ກະມີຫຼາຍໆຄຳຖາມເນາະ ມີຫຼາຍໆຄົນທີ່ສະແດງຄວາມຄິດເຫັນມາເນາະ ວ່າພໍ່ໃຫຍ່ເກິ່ງ ຫຼືວ່າມີຜົວສາວລອຍຫັ້ນນະ ເປັນພີ່ນ້ອງກັບບ່າວບາງບໍ່? ເຈົ້າເບິ່ງນັ້ນເລີຍວ່າຄືກັນເນາະ ຄືກັນບ່ອນໃດເນາະ? ຂ້ອຍຕັດຜົມນີ້ກໍຫຼໍ່ຢູ່ບໍ່ທຸກຄົນ? ຄືກັນບ່ອນໃດເນາະ ບັດນີ້ເນາະ? ຫົວຂ້ອຍກໍລ້ານຢູ່ເນາະ ຫົວລ້ານຢູ່ທຸກຄົນ ຫົວຂ້ອຍກໍລ້ານຢູ່ ແມ່ນວ່າກໍໄດ້ເນາະ. ຫຼາຍໆຄົນກໍຄືຜົວສາວລອຍວ່າຊັ້ນເນາະ. ກະມີຄອມເມັນໜຶ່ງເພິ່ນວ່າ ຢ່າໄປຮ້າຍເຖົ້າເກິ່ງເດີ ບ່າວບາງ ບ່າວນົງ ເປັນຍາດກັນໄດ໋ວ່າຊັ້ນເນາະ ເປັນຍາດເປັນພີ່ນ້ອງກັນນະ. ກໍຄືຊິເວົ້າຈັ່ງຊີ້ຊະເນາະ ກໍຄືຄົນໃນໝູ່ບ້ານນະ ເຂົາກໍຈະແບບວ່າສືບຕໍ່ກັນມາ ຜູ້ເຖົ້າກໍຈະເອີ້ນວ່າຜູ້ເຖົ້າເນາະ ຄືພໍ່ເຖົ້ານັ້ນພໍ່ເຖົ້ານີ້ນະ. ກໍຄືຈັກຊິເອີ້ນຈັ່ງໃດ ເອີ້ນນ້າບ່າວ ເອີ້ນລຸງໄປຊີ້ແຫຼະທຸກຄົນ. ແຕ່ຊິຖາມວ່າເປັນເຄືອຍາດກັນອີ່ຫຼີບໍ່ ທີ່ວ່າອອກມາຈາກຮູດຽວກັນບໍ່ ອັນນີ້ຄືບໍ່ແມ່ນເນາະ. ກໍຄືທາງພໍ່ເຖົ້າແມ່ເຖົ້າເຂົາຫັ້ນນະ ກະຕັ້ງແຕ່ເລີ່ມແຕ່ພໍ່ເຖົ້າທວດເຂົາບ່າວບາງເນາະ ກໍຄືເປັນພໍ່ແມ່ເຂົາບ່າວນົງຫັ້ນແຫຼະເນາະ ພໍ່ຂອງພໍ່ເພິ່ນອີກ ກະໜ້າຈະເປັນແບບຄົນໃນບ້ານກັນເນາະ ແລ້ວກະເລີຍເອີ້ນລຶ້ງກັນມາວ່າ ອັນນີ້ເປັນນ້າບ່າວເດີ ເຈົ້າຕ້ອງເອີ້ນນ້າບ່າວຊີ້ນະ ແລະ ຜູ້ນີ້ເຈົ້າຕ້ອງເອີ້ນພໍ່ເຖົ້າ. ເພາະວ່າເຂົາສືບກັນມາ ບ່າວບາງກະໃນນາມເອີ້ນພໍ່ໃຫຍ່ເກິ່ງຫັ້ນ ເອີ້ນວ່າພໍ່ເຖົ້າເນາະ. ແລ້ວກະຈັກຊິວ່າຈັ່ງໃດແຫຼະທຸກຄົນເນາະ ກະຄັນ FC ວ່າຄືກະຄອມເມັນມາວ່າຄືເນາະ. ຖ້າຜູ້ໃດວ່າຄືນະ ຄອມເມັນມາເນາະ ບ່າວບາງຄືຜົວສາວລອຍເນາະ ຄືພໍ່ໃຫຍ່ເກິ່ງ ລອງເມັນມາເດີທຸກຄົນເດີເນາະ. ສຳບາຍດີ ແລ້ວກະສະຫວັດດີພີ່ໆທຸກຄົນນະ. ມື້ນີ້ບ່າວບາງໄດ້ມີໂອກາດທຸກຄົນມາເສີມຫຼໍ່ເນາະ ກໍຄືແບບວ່າໄດ້ເຂົ້າມາພີ້ແດ່ ໄດ້ເຂົ້າມາໃນເມືອງເນາະ ກໍເລີຍວ່າບ່າວບາງກະມາເຄຍທຸລະໜ້ອຍໜຶ່ງເນາະ ກໍເລີຍວ່າມາຈ່າຍໜີ້ຫັ້ນແຫຼະ ເປັນໜີ້ບ່າວບາງເນາະ ເປັນໜີ້ເຂົາ ແລ້ວກໍເລີຍມາຈ່າຍໃຫ້ເຂົາເນາະ. ຢືມເງິນເຂົາໄປຫຼາຍເທື່ອແລ້ວບໍ່ຈ່າຍກໍບໍ່ໄດ້ເດ້ເນາະ ດຽວເຂົາໄປນຳຮອດເຮືອນແລ້ວເສຍໜ້າເສຍຕາເດ້ ເຂົາໂພສປະຈານລົງມາເນາະ. ເງິນບໍ່ຫຼວງບໍ່ຫຼາຍກໍມາໃຊ້ມາຈ່າຍເພິ່ນໃຫ້ມັນແລ້ວຊະທຸກຄົນເນາະ. ກໍຄືບ່າວບາງກະຢືມໜີ້ຢືມສິນເພິ່ນໄປຊື້ໄປຂາຍຫັ້ນແຫຼະເນາະ ແລ້ວມັນກະບໍ່ທ່ວງບໍ່ທັນນະທຸກຄົນ ກະຈຳເປັນເນາະພີ່ນ້ອງເນາະ. ກະຄືເຮົາຮູ້ຈັກຫັ້ນແຫຼະ ເສດຖະກິດຄູ່ມື້ນີ້ ບໍ່ວ່າພີ່ນ້ອງຢູ່ປະເທດໄທກະດີເນາະ ຖືວ່າຄົນລາວໄປເຮັດງານຢູ່ປະເທດໄທກະດີທຸກຄົນ ເພື່ອຊິໄດ້ເງິນແຕ່ລະບາດແຕ່ລະສະຕາງນີ້ ໂອ້ຍ ລຳບາກຍາກເຂັນ ບ່າວບາງເຂົ້າໃຈຢູ່ດອກໂຕນີ້ເນາະ. ແຕ່ວ່າບ່າວບາງບໍ່ເຄີຍແບບໄປທຳງານນະທຸກຄົນເນາະ ບໍ່ເຄີຍໄປທຳງານ ແຕ່ວ່າໃນໃຈກໍຢາກໄປເນາະ ຢາກໄປທຳງານ ຢາກໄປຫາເງິນຈັກກ້ອນໜຶ່ງທຸກຄົນ ຢາກໄດ້ຈັກກ້ອນໜຶ່ງສອງກ້ອນເນາະ ມາເປັນຊັບສິນຂອງຕົວເອງຫັ້ນແຫຼະ ຢາກໄດ້ອີ່ຫຍັງມັນກໍຍັງສະບາຍເນາະ ຢາກມີເປັນຂອງຕົວເອງ ຢາກມີເຮືອນມີຊານເນາະ. ກະຕອນນີ້ກະເຮືອນຊານບ້ານຊ່ອງກະຢູ່ນຳແມ່ເນາະ ບໍ່ທັນໄດ້ແຍກເນາະ ເພາະວ່າບ່າວບາງກະຍັງບໍ່ທັນໄດ້ມີຄອບມີຄົວເນາະ ແລ້ວກະຍັງບໍ່ທັນໄດ້ມີເປັນຂອງຕົວເອງຫັ້ນແຫຼະທຸກຄົນເນາະ. ກະອາຍຸສ່ຳນີ້ກະຄ່ອຍຫາໄປເລື້ອຍໆເນາະ ບາງທີໂອກາດເວລາມັນເປັນຂອງເຮົາກໍມີເນາະທຸກຄົນເນາະ. ນັ້ນແຫຼະ ກະພະຍາຍາມສູ້ໆຕໍ່ໄປນີ້ແຫຼະ ບ່າວບາງກໍໄດ້ເນາະພີ່ນ້ອງ. ຫຼາຍໆຄົນກໍຄືວ່າແຫຼະ ເພິ່ນກໍວ່າຈັ່ງຊັ້ນ ເປັນສຽງດຽວກັນນີ້ ໂອ້ ເກືອບວ່າຈະ 10 ສຽງເລີຍເນາະ. ຄລິບນີ້ບ່າວບາງກໍມາເຮັດເປັນວິດີໂອເນາະ ຕອບພີ່ໆ FC ຫັ້ນແຫຼະເນາະ. ຫຼາຍໆຄົນເພິ່ນກໍຊິຂ້ອງໃຈເນາະ ຂ້ອງໃຈຫຼາຍ ຂ້ອງໃຈແບບວ່າ ເອົ້າ ບ່າວບາງຄືກັນແທ້ເນາະ ບ່າວບາງ ໜ້າຕາເຈົ້າຄືຄ້າຍກັນແທ້. ກໍຄືອັນບ່າວບາງຫັ້ນຈະນຳແບບແນວພໍ່ເນາະ ໜ້າຕາຫຍັງບ່າວບາງນີ້ຄືພໍ່ໝົດເນາະ. ພໍ່ບ່າວບາງຢູ່ພຸ້ນ ຢູ່ເປັນຄົນຜູ້ໄທເນາະ ເປັນຄົນບ້ານຕາແຫຼວ. ແຕ່ກີ້ກະພໍ່ກັບແມ່ບ່າວບາງກະຍັງບໍ່ທັນໄດ້ເລີກລາກັນທຸກຄົນເນາະ. ບ່າວບາງກະຢູ່ຕາແຫຼວ ຢູ່ຕັ້ງແຕ່ນ້ອຍໆພຸ້ນແຫຼະ ບ່າວບາງກະຫຼັງຈາກພໍ່ແມ່ເລີກລາກັນ ແມ່ກະໄປໄທ ມາແຕ່ໄທ ແລ້ວກະແມ່ກະເລີຍກັບມາຢູ່ບ້ານເນາະ ມາຢູ່ບ້ານ ແລ້ວກະ ກໍບໍ່ມີຜູ້ໃດຢູ່ຫັ້ນແຫຼະເນາະ ແລ້ວກໍນ້ອງກໍໄປເຮັດວຽກຢູ່ໃຕ້ເນາະ ໄປຢູ່ນຳປ້າ ປ້າກໍບໍ່ມີຄົນອີກນັ້ນກໍໄດ້ເນາະ ກໍເລີຍແບ່ງກັນໄປເນາະ ແບ່ງກັນໄປ ກໍເລີຍວ່າບ່າວບາງກໍມາຢູ່ນຳແມ່ ຢູ່ກໍຄັນຊິວ່າເປັນພາລະກໍເປັນພາລະຫັ້ນແຫຼະເນາະ ເພາະວ່າບ່າວບາງກໍຍັງບໍ່ທັນໄດ້ຮູ້ເຮັດຮູ້ຫາອີ່ຫຍັງ ແຕ່ລະວັນນີ້ບ່າວບາງເຮັດຫຍັງ ບາງຄົນອາດຈະສົນໃຈເນາະ ບ່າວບາງກໍໄປຖ່າຍຄລິບ ລົງຄລິບນີ້ແຫຼະ ແຕ່ລະມື້ກໍໄດ້ ປະມານນີ້ ວຽກຫຼັກໆບ່າວບາງກໍເລີຍເນາະ ກໍເລີຍເຮັດແບບຊີ້ນະທຸກຄົນ ເປັນສະພານບຸນບອກກັນເລີຍ ກໍແບບນີ້ແຫຼະ ໄປຖ່າຍຄລິບລົງຢູທູບເນາະ ກໍຊິວ່າສະພານບຸນ ເຮົາກໍຍັງບໍ່ທັນໄດ້ເຄີຍແບບອັນນັ້ນນະ ກໍມີແຕ່ພີ່ເພິ່ນນັ້ນແຫຼະເນາະ ພີ່ສາມກຸກເພິ່ນໃຫ້ເປັນສະພານບຸນ ໃຫ້ພານ້ອງບຸນເພັງໄປຊື້ຫັ້ນຊື້ນີ້ນະ ກໍບ່າວບາງກໍໄປຖ່າຍແບບຊີວິດຂອງເຂົາເຈົ້າແດ່ ແລ້ວກໍໄປ ບາງທີບ່າວບາງໄປໝູ່ບ້ານທີ່ມັນແປກໆຫັ້ນນະທຸກຄົນ ທີ່ບໍ່ເຄີຍໄດ້ເຫັນນະ ຢູ່ໃນປະເທດລາວນີ້ ບ່າວບາງກໍຈະຖ່າຍມາໃຫ້ FC ໄດ້ເບິ່ງເນາະ ໃຜທີ່ເປັນ FC ບ່າວບາງເນາະ ກໍຂອບພະຄຸນເດີຄັບເດີ ຢູ່ດີມີແຮງເນາະ ຂອບພະຄຸນທີ່ FC ເມດຕາບ່າວບາງເນາະ ບ່າວບາງຫາກະອາຍຸໄດ້ 26 ປີນີ້ເດີທຸກຄົນ ເບິ່ງຄົນຄືຊິອາຍຸຫຼາຍເນາະ ຄືຄົນອາຍຸແບບ 30 40 ປະມານນີ້ ບ່າວບາງເຫັນພີ່ໆຄົນໄທນະ ເພິ່ນ ໂອ້ ອາຍຸປະມານ 40 ປາຍ ຍັງໜຸ່ມໆ ໜຸ່ມກວ່າບ່າວບາງອີກທຸກຄົນເນາະ ແບບໜ້າຕາເພິ່ນນະ ໜ້າຕາເພິ່ນຈະແບບສົດໃສແບບກວ່າບ່າວບາງນະ ແຕ່ວ່າບ່າວບາງຍັງອາຍຸຄືສ່ຳນີ້ ແບບມັນຄືຄົນແກ່ນະທຸກຄົນ ຄືຄົນແກ່ເນາະ ຂະໜາດຕັດຜົມວ່າຫຼໍ່ແລ້ວນະນີ້ ແຕ່ກໍຍັງແບບ ມັນຄືບໍ່ຫຼໍ່ຫັ້ນນະ ແລ້ວກໍຄືບ່າວບາງກໍແບບຊີ້ແຫຼະເນາະ ອັນນີ້ຄືສະຖານທີ່ທີ່ບ່າວບາງມາລົງຄລິບເດີ ບໍ່ແມ່ນແນວອື່ນເດີທຸກຄົນ ສັນຍານມັນດີ ບ່າວບາງເຂົ້າມາໃນເມືອງນະ ບາງທີບ່າວບາງຢູ່ຈົນຄ່ຳຈົນມືດ ບ່າວບາງກໍຄິດຢ້ານທຸກຄົນເນາະ ຄິດຢ້ານ ຢ້ານອີ່ຫຍັງບຸ ມັນຢ້ານຫຼາຍຢ່າງເດ້ ເພາະວ່າຕອນເຮົາກັບເມືອນະ ມັນຕ້ອງກັບທາງປ່ຽວເນາະ ກັບແບບທາງມັນບໍ່ມີຄົນເລີຍນະທຸກຄົນ ຫ່າງຈາກນີ້ໄປປະມານ 5-6 ຫຼັກ ກໍຈະຮອດບ້ານເນາະ ແຕ່ວ່າມັນຈະເປັນປ່າເປັນດົງໄປ ກະພີ່ໆທ່ານໃດເນາະ ທີ່ວ່າສາມາດສະແດງຄວາມຄິດເຫັນໄດ້ແຫຼະເນາະ ທຸກຄລິບທຸກວິດີໂອເນາະ ບາງທີເຮົາເຮັດຄລິບໄປແລ້ວມັນແບບມັນຜິດເນາະ ມັນຜິດ ຫຼືວ່າມັນບໍ່ຖືກແລ້ວນີ້ FC ກໍສາມາດແບບຕັກເຕືອນ ສາມາດບອກບ່າວບາງໄດ້ເນາະ ບ່າວບາງກໍຈະນຳເອົາໄປແກ້ໄຂເນາະ ໄປປັບປຸງເພື່ອໃຫ້ມັນດີຂຶ້ນນະທຸກຄົນ ເພື່ອຈະໃຫ້ FC ນີ້ເບິ່ງແລ້ວມີສຽງຫົວເລາະເນາະ ອັນນີ້ກໍຄລິບນີ້ກໍຄືມາເວົ້າສູ່ກັນຟັງເດີພີ່ນ້ອງເດີ ຄືບ່າວບາງບໍ່ແມ່ນຍາດຂອງພໍ່ໃຫຍ່ເກິ່ງເນາະ ກໍຄືຍາດໃນບ້ານຫ່າງໆ ບໍ່ແມ່ນວ່າຍາດອອກມາຈາກບ່ອນດຽວກັນນະ ຕົວນີ້ອັນ ກໍຄືຍາດໃນບ້ານຊື່ໆເນາະ ປະຊາຊົນຢູ່ໃນບ້ານທີ່ວ່າເອີ້ນລຽກກັນແບບ ອັນນີ້ພໍ່ເຖົ້າ ອັນນີ້ນ້າບ່າວ ອັນນີ້ລຸງ ບໍ່ຄືແບບບ່າວນົງກັບບ່າວບາງນະ ອັນນີ້ຄືບ່າວນົງນີ້ເປັນນ້າບ່າວແທ້ໆເນາະ ບ່າວນົງເປັນນ້າບ່າວແທ້ໆ ກໍຄືເປັນນ້ອງຂອງແມ່ເລີຍເນາະ ອອກມາຈາກບ່ອນດຽວກັນເລີຍ ຕົວນີ້ເນາະ ກໍຄືໄດ້ເກີດມາແລ້ວກະ ເຮົາກໍໄດ້ຮູ້ຈັກກັນ ຄືກັບ FC ນີ້ແຫຼະທີ່ເບິ່ງຄລິບນີ້ນະທຸກຄົນ ບ່າວບາງດີໃຈຫຼາຍໆ ແຕ່ກີ້ບ່າວບາງເຮັດຄລິບເຮັດວິດີໂອເນາະ ກະມີຢູ່ຄົນເບິ່ງ ແຕ່ກະບໍ່ຮອດ 100 ເນາະ ສູງສຸດກະ 50 60 50 60 ແຕ່ກະບ່າວບາງກະຄ່ອຍເຮັດມາເລື້ອຍໆເນາະ ບໍ່ວ່າຈະເປັນໄປເຮັດນຳເອື້ອຍທິບແດ່ ໄປສ້າງຄອນເທັນນຳເພິ່ນ ໄປທ່ຽວໄປນັ້ນນີ້ ຕັ້ງແຕ່ຢູ່ນຳເອື້ອຍທິບພຸ້ນແຫຼະເນາະ ເລີ່ມສ້າງຢູທູບມາເລື້ອຍໆ ທຸກຄົນ ເລີ່ມມາເລື້ອຍໆ ກະເລີຍວ່າຊ່ວງເວລາມັນກະຄືວ່າແຫຼະ ເຮົາກະມີວຽກແດ່ ເຮົາກະບໍ່ຄ່ອຍໄດ້ໄປຫາເອື້ອຍເພິ່ນເນາະ ກະຝາກເຂົ້າໄປເປັນກຳລັງໃຈໃຫ້ເອື້ອຍທິບແດ່ເດີ ເວົ້າແລ້ວກະໄດ້ພີ່ນ້ອງເອີຍເນາະ ເພິ່ນກະຊ່ອງເກົ່າເພິ່ນຖືກແບບປິດເລີຍນະ ເອື້ອຍທິບນີ້ຈະເປັນສາວແກ່ງແຫ່ງເມືອງຊົນເນາະ ຊື່ຢູທູບເພິ່ນເນາະ ສາວແກ່ງແຫ່ງເມືອງຊົນ ເປັນພາສາໄທເລີຍເນາະ ເພິ່ນກະເປັນຜູ້ລິເລີ່ມແບບຕັ້ງຊ່ອງນີ້ໃຫ້ບ່າວບາງເລີຍ ບ່າວບາງໄປຫາເພິ່ນເລີຍ ທຳອິດເລີຍ ບ່າວບາງໃຫ້ເພິ່ນຕັ້ງໃຫ້ ເພາະບ່າວບາງບໍ່ຮູ້ຈັກເຮັດອີ່ຫຍັງຫັ້ນນະ ກະເລີຍໃຫ້ເພິ່ນຕັ້ງໃຫ້ ແລ້ວກະເອື້ອຍເພິ່ນກະແນະນຳບ່າວບາງ ໂອ້ ມີແຕ່ສິ່ງດີໆ ເອື້ອຍເພິ່ນນີ້ກະເປັນຄົນດີເນາະ ແລ້ວກະເອື້ອຍເພິ່ນນະ ຈະໄປຖ່າຍແບບວິຖີຊີວິດ ການຫາຢູ່ຫາກິນຂອງຊາວບ້ານເນາະ ແລ້ວກະເພິ່ນໃຊ້ຊີວິດແບບໃດ ເອື້ອຍທິບເນາະ ເພິ່ນເປັນຄົນຢູ່ໃນເມືອງນີ້ແຫຼະທຸກຄົນ ເປັນຄົນເມືອງຊົນເອງເນາະ ບ່າວບາງກະບາງຊ່ວງກະໄປຫາມາແວ່ກັບເພິ່ນຫັ້ນນະ ແຕ່ວ່າຊ່ວງເວລາເຮົາມັນເໝາະກັນ ເຮົາກະໄປຫາເພິ່ນເນາະ ຝາກພໍ່ແມ່ພີ່ນ້ອງເດີຄັບເດີ ເຂົ້າໄປເປັນກຳລັງໃຈໃຫ້ພີ່ທິບແດ່ເນາະ ພີ່ທິບ ຊາວແກ່ງແຫ່ງເມືອງຊົນນະພີ່ນ້ອງ. ກະບ່າວໝ່າງຫັ້ນ ຫຼັງຈາກທີ່ເອື້ອຍເພິ່ນຕັ້ງຊ່ອງໃຫ້ແນວນັ້ນ ກະໄດ້ມາເຮັດເອງເນາະ ແຕ່ກະຂໍຄຳຄິດເຫັນຈາກເພິ່ນແຫຼະ ເພາະວ່າຊ່ອງບ່າວໝ່າງທຳອິດນະ ບ່າວໝ່າງວິຖີຊີວິດນະ ມັນອັນນັ້ນ ຊິເອີ້ນວ່າແນວໃດກໍ ມັນຕັ້ງຄ່າມັນຜິດເນາະ ບ່າວໝ່າງເຮັດເອງແລ້ວ ແຕ່ວ່າມັນຜິດ ແລ້ວກະໄດ້ເອື້ອຍເພິ່ນເຮັດໃຫ້ໃໝ່ ແລ້ວກະບ່າວໝ່າງຈຶ່ງໄດ້ມາເຮັດຊ່ອງນີ້ນະ ບ່າວໝ່າງ Channel ນີ້ເນາະ ບ່າວໝ່າງກະເລີຍເຮັດສານຕໍ່ມາເລື້ອຍໆ ຫາກະມາໄດ້ເງິນບ້ອງ 2-3 ເດືອນຫຼັງນີ້ແຫຼະທຸກຄົນເນາະ ກະບໍ່ຫຼາຍເນາະ ເດືອນລະ ເວົ້າໄດ້ບໍ່ທຸກຄົນ? ບໍ່ກຸ້ມແຈ່ວດອກເນາະ ແຕ່ກະຄ່ອຍເຮັດໄປເນາະ ພໍໄດ້ຊື້ຄ່ານ້ຳເມືອກນ້ຳມັນ ແຕ່ກະເຮົາຢູ່ຊື່ໆ ວ່າຊັ້ນສາ ເດືອນລະປະມານຢູ່ ປະມານພັນປາຍນີ້ແຫຼະທຸກຄົນເນາະ ແມ່ນບໍ່ວະ? ບໍ່ແມ່ນພັນປາຍເດ້ ມັນຈະໄລ່ເປັນເງິນຫຼຽນກະ 100 ທຸກຄົນເນາະ ເອົາຕົງໆ 100 ບ່າວໝ່າງບໍ່ເຄີຍໄດ້ຫຼາຍດອກ ໄດ້ 100 ແຕ່ບໍ່ຮູ້ວ່າມັນຊິຜິດກົດຂອງ YouTube ບໍ່ນີ້ ບາງຄົນອາດຈະວ່າ ບ່າວໝ່າງໄດ້ເງິນຫຼາຍຊັ້ນຊີ້ ຈັກຊິວ່າຈັ່ງໃດແຫຼະເນາະ ຕາມທີ່ບ່າວໝ່າງເຮັດມາເອງເນາະ ນີ້ກະໄດ້ ບ່າວໝ່າງກະໄດ້ບໍ່ຫຼາຍດອກນະ ເດືອນລະ 100 ນີ້ຄືບືນສຸດໆເລີຍເນາະ ເພາະບ່າວໝ່າງຊ່ອງນ້ອຍ ແລ້ວກະຊ່ອງນ້ອຍ ຜູ້ຊົມນ້ອຍເນາະ ເພິ່ນກະບໍ່ຄ່ອຍເບິ່ງໂຄສະນາໃຫ້ ເພາະວ່າຄລິບມັນບໍ່ຄ່ອຍເປັນສາລະຫັ້ນນະທຸກຄົນ ກະຂໍໂທດພີ່ໆທຸກຄົນເດີຄັບເດີ ກະຊ່ວຍແນະນຳບ່າວໝ່າງເນາະ ຢາກເບິ່ງຄລິບແບບໃດ ຢາກເຫັນຜູ້ໃດກະລອງຄອມເມັນມາເນາະພີ່ເນາະ ກະໄດ້ຍ້ອນ FC ນີ້ແຫຼະເນາະ ຖ້າວ່າບໍ່ເບິ່ງຄລິບໃຫ້ບ່າວໝ່າງກະຄືຊິບໍ່ມີວັນນີ້ນະທຸກຄົນ ບ່າວໝ່າງຂອບພະຄຸນເລີຍ ພໍ່ແມ່ພີ່ນ້ອງເນາະ ເອົາຄລິບນີ້ເປັນຄຳຂອບຄຸນ FC ເບິດທຸກຄົນເນາະ ທີ່ເຂົ້າມາເປັນແຮງກຳລັງໃຈໃຫ້ບ່າວໝ່າງເນາະ ເປັນເລື່ອງທີ່ແບບບ່າວໝ່າງກະສຸດແບບບືນສຸດໆເລີຍນະທຸກຄົນ ກະຄືບໍ່ວ່າຈະເປັນການຄ້າຂາຍຫຍັງຕ່າງໆ ມັນກະແບບ ໂອ້ ມັນທຶນເຮົານ້ອຍເນາະ ບ່າວໝ່າງກະເລີຍອຸກໃຈຢ່າງນີ້ນະ ທຶນເຮົາມັນນ້ອຍ ແຕ່ມັນເຮັດອີ່ຫຍັງໄປ ມັນກະແບບຝືດເຄືອງຫັ້ນນະທຸກຄົນ ກັບເຮົາບໍລິຫານບໍ່ເປັນນີ້ ບ່າວໝ່າງໄປຂາຍຕະຫຼາດນ້ອຍ ໄປຂາຍຕະຫຼາດພຸ່ມພວງ ຄືເຫັນນັ້ນແຫຼະເນາະ ໄປກະທຳອິດກະຄືດີໆຢູ່ ຫຼັງໆໄປ ໂອ້ຍ ຫາກຳໄລກະບໍ່ເຫັນ ທຶນກະໝົດບາດນີ້ ອ້າວ ກະເລີຍຢຸດເນາະ ບ່າວໝ່າງກະເລີຍຢຸດ ຢຸດຍ້ອນວ່າເຮົາທຶນເຮົາມັນໝົດເນາະ ເຮົາບໍ່ໄດ້ມີທຶນຫຼາຍນະ ພີ່ໆທຸກຄົນເນາະ ກະທີ່ເຂົ້າມາຫາບ່າວໝ່າງເນາະ ເຂົ້າມາເຫັນກັນແລ້ວກະຝາກຄອມເມັນ ກົດໄລກົດແຊໃຫ້ບ່າວໝ່າງເນາະ ອັນນີ້ຄືບ່າວໝ່າງກະເລົ່າຊີວິດໃຫ້ຟັງບາງຊ່ວງບາງຕອນເນາະ ກະໃຜຢາກເຫັນເນາະ ໃຜຢາກຮູ້ຈັກຫຍັງ ດຽວບ່າວໝ່າງມາເລົ່າໝົດເປືອກເລີຍ ບ່າວໝ່າງບໍ່ອຳເນາະ ທຸກຢ່າງທີ່ບ່າວໝ່າງເຮັດໄປກະເພື່ອບ່າວໝ່າງຈະໄດ້ເຫັນໃນອີກ 5 ປີ 6 ປີຂ້າງໜ້າ ບ່າວໝ່າງກໍຈະມາເຫັນຕົວເອງ ບ່າວໝ່າງນັ່ງອະທິບາຍໃຫ້ພີ່ນ້ອງໄດ້ເບິ່ງເນາະ ລອງຄອມເມັນມາໄວ້ເລີຍທຸກຄົນ ບໍ່ເສຍຫາຍເນາະທຸກຄົນ ກໍຄືຄອມເມັນມາໄວ້ ອີກ 5 ປີ 10 ປີ ເຮົາຈຶ່ງມານຳອ່ານຂໍ້ຄວາມນີ້ອີກກໍໄດ້ທຸກຄົນເນາະ ຖ້າເຮົາຍັງມີຊີວິດຢູ່ ເຮົາກໍຈະເຫັນກັນທຸກຄົນເນາະ ກໍຄືບ່າວໝ່າງກະຊິເວົ້າສ່ຳນີ້ແຫຼະທຸກຄົນເອີຍເນາະ ກໍຄືໃຜທີ່ວ່າເປັນຍາດພໍ່ໃຫຍ່ເກິ່ງເນາະ ວ່າບ່າວໝ່າງເປັນຍາດພໍ່ໃຫຍ່ເກິ່ງ ຫຼືວ່າຈັ່ງໃດກະ ຄົນມັນຄ້າຍກັນຊື່ໆນະທຸກຄົນ ທີ່ຈິງແລ້ວບ່າວໝ່າງຫຼໍ່ກວ່າພໍ່ໃຫຍ່ເກິ່ງນະເນາະ ຫຼໍ່ກວ່າຫຼາຍ ລົງຕົວເອງອີກແລ້ວເນາະ FC ຊິວ່າແລ້ວ ບ່າວໝ່າງລົງຕົວເອງແລ້ວ ຫຍອກໆທຸກຄົນເນາະ ຫຼໍ່ກໍຫຼໍ່ ຂີ້ຮ້າຍກໍຂີ້ຮ້າຍແຫຼະ ເຮັດຈັ່ງໃດ ເອົາ ມັນເກີດມາ ມັນເລືອກເກີດບໍ່ໄດ້ແນ່ເນາະ ແຕ່ເລືອກເປັນຄົນນີ້ ມັນເປັນຄົນດີຫຼືເປັນຄົນຊົ່ວນີ້ ມັນເລືອກເອົາເອງເດ້ຕົວນັ້ນເນາະ ກໍຝາກຕິດຕາມ ແລະ ເປັນກຳລັງໃຈໃຫ້ບ່າວໝ່າງພີ່ນ້ອງ ຄລິບໜ້າເຮົາພໍ້ກັນໃໝ່ເດີທຸກຄົນເດີເນາະ ເປັນກຳລັງໃຈໃຫ້ບ່າວໝ່າງເນາະ ໄດ້ເຮັດຄລິບເຮັດວິດີໂອອອກມາ ໃຫ້ພີ່ໆໄດ້ເບິ່ງ ບ່າວໝ່າງດີໃຈຫຼາຍທີ່ພີ່ໆຄອມເມັນ ທີ່ພີ່ໆສະແດງຄວາມຄິດເຫັນມາໃນຊ່ອງ YouTube ບ່າວໝ່າງເນາະ ທຸກຄົນເລີຍ ກະຂອບບຸນຂອບຄຸນທີ່ທຸກຄົນທີ່ເມດຕາເນາະ ແລ້ວກະໃຫ້ກຳລັງໃຈຕະຫຼອດມາພີ່ໆ ຂອບຄຸນຄັບ ພີ່ໆ ຢູ່ດີມີແຮງເດີເນາະ ສະບາຍດີ ສະຫວັດດີຄັບ.